ການຈົດບັນທຶກນີ້ມັນມີຂໍ້ດີແນວໃດ? ສຳລັບການຈົດບັນທຶກນີ້ກໍມີຂໍ້ດີຫຼາຍຢ່າງເລີຍ. ໜຶ່ງ ໃຫ້ເຮົານີ້ມີແຜນເຂົ້າທຸກໆຄັ້ງ ແລະກະມີວິໄນ ແລະກະພັດທະນາຕົວເອງຂຶ້ນໄປເລື້ອຍໆ. ສຳລັບການຈົດບັນທຶກນີ້ກໍຄື ຈົດແຜນການເທຣດຂອງເຮົາວ່າ ເທັກນິກໃດຄວນໃຊ້ກັບຕະຫຼາດໂມງນີ້, ການບໍລິຫານທຶນແບບໃດຄວນໃຊ້ກັບຕະຫຼາດໂມງນີ້. ສົມມຸດວ່າເຮົາໃຊ້ໄປແລ້ວມັນບໍ່ສາມາດສ້າງກຳໄລໄດ້ ເຮົາກໍມາປັບປ່ຽນຫາຕົວໃໝ່. ເຮົາຈົດໄວ້ໂລດວ່າເທັກນິກຕົວນີ້ມັນບໍ່ສາມາດສ້າງກຳໄລໄດ້ເດີໃນໂມງນີ້ ຫຼືວ່າໃນຕະຫຼາດແບບນີ້. ເຮົາກໍປ່ຽນ ປັບປ່ຽນ. ນີ້ຄືຂໍ້ດີຂອງການຈົດບັນທຶກ ກໍຄືເຮົາຈະຮູ້ເລີຍວ່າເທັກນິກໃດຄວນໃຊ້ກັບຕະຫຼາດໂມງນີ້, ເທັກນິກໃດບໍ່ຄວນໃຊ້ກັບຕະຫຼາດໂມງນີ້ເນາະ. ນີ້ຄືຂໍ້ດີຂອງການຈົດບັນທຶກເດີ ກໍຄືເພື່ອໃຫ້ເຮົານີ້ບໍ່ໄປເຈັບແບບເກົ່າໆ ບໍ່ໄປຕິດລົບແບບເກົ່າໆ. ຈາກທີ່ຕິດລົບເນາະ ເຮົາມີແຜນເຂົ້າເທຣດທຸກຄັ້ງ ເຮົາປັບປ່ຽນຕະຫຼອດເດ້. ເຮົາຮູ້ເລີຍວ່າໂມງນີ້ຄວນໃຊ້ເທັກນິກຕົວນີ້ເນາະ ມັນສາມາດສ້າງກຳໄລໄດ້ ເຮົາກໍມີກຳໄລ ເຮົາກໍບໍ່ໄປຕິດລົບແບບເກົ່າໆ ແມ່ນບໍ່ລະ? ເພາະວ່າເຮົາໄດ້ມີແຜນຂຶ້ນມາ ເຮົາມີການຈົດວ່າ ເທັກນິກຕົວນີ້ມັນສາມາດສ້າງກຳໄລໄດ້ ການບໍລິຫານທຶນແບບນີ້ມັນສາມາດສ້າງກຳໄລໄດ້ ແມ່ນບໍ່? ນີ້ຄືຂໍ້ດີຂອງການຈົດບັນທຶກເດີ. ແລະສຳລັບໃຜທີ່ບໍ່ທັນເຄີຍຈົດ ກໍລອງໄປປັບປ່ຽນເປັນຈົດເບິ່ງ ບໍ່ຕ້ອງຈື່. ແນ່ນອນ ເຮົາຈື່ບໍ່ດົນກໍລືມ. ສະນັ້ນແລ້ວ ຄວນໄປຈົດປະໄວ້ເນາະ.